ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາຊິເອົາລົດໄປເຂົ້າສູນບໍລິການເນາະ ເພື່ອປ່ຽນນ້ຳມັນເຄື່ອງ, ປ່ຽນນ້ຳມັນເຄື່ອງຫຼັງຈາກເຮົາໄປທ່ຽວມາໄດ້ສອງສາມມື້ລະ. ກະໄລຍະທາງກະປະມານ 500 ໄມ ຫຼືວ່າ 900 1000 ກິໂລແມັດນີ້ແຫຼະ ໄປກັບເນາະ. ຕອນນີ້ເຮົາກໍຊິເອົາລົດຄັນນີ້ໄປເຂົ້າສູນບໍລິການສຳລັບປ່ຽນນ້ຳມັນເຄື່ອງ ແລ້ວກໍໃຫ້ເຈົ້າທຳຄວາມສະອາດລົດໃຫ້ເນາະ ເພາະວ່າໄປມັນກໍມີແມງໄມ້ຕິດຫຼາຍ ແລ້ວໃຫ້ເຂົາເຈົ້າໄປປ່ຽນນ້ຳມັນເຄື່ອງໃຫ້ ປ່ຽນນ້ຳມັນເຄື່ອງ ແລ້ວກໍທຳຄວາມສະອາດລ້າງໃຫ້ເນາະ ເພາະວ່າມັນເປື້ອນຫຼາຍ ຫຼັງຈາກໄປທ່ຽວຕ່າງລັດມາ. ຈັກໜ້ອຍເຮົາກໍຊິອອກໄປພຸ້ນລະ ໝ່ອງສູນບໍລິການຮ້ານລົດເບັນພຸ້ນລະ ຢູ່ໃນເມືອງໜ້ອຍໜຶ່ງເນາະ. ສະນັ້ນລະ ເຮົາຊິອອກໄປດຽວນີ້ລະ. ກຳລັງຂີ່ລົດອອກໄປພີ່ນ້ອງເອີຍ ອອກຈາກບ້ານຂ້າພະເຈົ້າໄປໝ່ອງປະມານ 15 ນາທີ 20 ນາທີນີ້ກໍຮອດອັນສູນບໍລິການລົດເບັນເນາະ ພຸ້ນລະ ຢູ່ອອກຈາກຊານເມືອງໄປໜ້ອຍໜຶ່ງ ກໍເປັນແນວໃດກໍໃຫ້ພໍ່ແມ່ພີ່ນ້ອງຕິດຕາມໄປເບິ່ງເດີ ວ່າເຂົາເຈົ້າຊິເຮັດແບບໃດ ແລ້ວເຂົາເຈົ້າຊິລ້າງລົດທຳຄວາມສະອາດໃຫ້ເຮົາໄດ້ຄືເກົ່າບໍ່ ແລ້ວກະປ່ຽນນ້ຳມັນເຄື່ອງມັນກະຊິເປັນຈັ່ງໃດ ແລ້ວກະເລື່ອງລາຄາເຮົາບໍ່ຕ້ອງເວົ້າເຖິງເນາະພີ່ນ້ອງເນາະ ສູນບໍລິການລົດເບັນ ອັນນີ້ຄ່າບໍລິການຂໍສະຫງວນໄວ້ກ່ອນເດີພີ່ນ້ອງເດີ. ດີໆຫຼາຍພີ່ນ້ອງເອີຍ. ອຸນຫະພູມກໍປະມານ 84 85 ອົງສານີ້ລະ ຫຼືວ່າປະມານ 20-30 ຟາເຣນໄຮເນາະ. ໄປທ່ຽວມາສອງສາມມື້ກໍ ຂັບລົດກໍປະມານ 400-500 ກິໂລແມັດ 400-500 ໄມ ປະມານ 900 1000 ກິໂລແມັດນີ້ແຫຼະ. ແລ້ວກໍນ້ຳມັນຊ່ວງນີ້ກໍແພງແດ່ ກໍໄປກັບກໍປະມານ 140-150 ໂດລາ ສຳລັບລົດຄັນນີ້ເນາະ. ນີ້ເຮົາຊິລົງທາງດ່ວນ. ໄດ້ ຄືບໍ່ບອກອ້າຍ ຊິເລີກຫຼິ້ນເຟສຫຼິ້ນລາຍ ບໍ່ຢາກໃຫ້ຫົວໃຈສັບສົນ ຍອມຮັບວ່າເຈັບ ເກັບອາການມາດົນ ເພື່ອນ້ອງກັບເຮົາສອງຄົນ ຍອມທົນ ຂໍເປັນຝ່າຍໄປ ໃສບອກອ້າຍວ່າເລີກເຂົາແລ້ວ ຖາມແດ່ນ້ອງແກ້ວ ແອວບາງເອົາຫຍັງເຮັດໃຈ ເຈົ້າລົງເຟສເຂົາ ບລັອກເຟສເຂົາ ແກ້ໜ້າກອງຊາຍ ແຕ່ລອຍແຊັດຫາກັນທາງລາຍ ເຫັນອ້າຍເປັນຂອງຕາຍ ຊັ້ນບໍ່ຄົນດີ. ເຖິງແລ້ວພີ່ນ້ອງເອີຍ ມາຮອດແລ້ວ ສູນບໍລິການລົດເບັນ ລົດເບັນ ລົດ BMW ສູນບໍລິການ ຮ້ານຂາຍລົດເຢຍລະມັນ. ເລີກເຂົາບໍ່ໄດ້ ລືມເຂົາບໍ່ໄດ້ ຄືບໍ່ບອກອ້າຍ ຊິເລີກຫຼິ້ນເຟສຫຼິ້ນລາຍ ບໍ່ຢາກໃຫ້ຫົວໃຈສັບສົນ ລົດ ຍອມຮັບວ່າເຈັບ ອອກຫ້າງ ລົດເບັນ ລົດເມີເຊດີ ເພື່ອນ້ອງກັບເຂົາ ມືໜຶ່ງ ນີ້ແມ່ນໝົດ ຂໍເປັນຝ່າຍໄປ ເຮົາເອົາລົດເຮົາມາປ່ຽນຢູ່ນີ້ເລີຍ ໃສ ປ່ຽນນ້ຳມັນເຄື່ອງຢູ່ນີ້ເລີຍ ບອກອ້າຍວ່າເລີກເຂົາແລ້ວ ຖາມແດ່ນ້ອງແກ້ວ ແອວບາງເອົາຫຍັງເຮັດໃຈ ເຈົ້າລົງເຟສເຂົາ ບລັອກເຟສເຂົາ ແກ້ໜ້າກອງຊາຍ ແຕ່ ແລ້ວເຮົາກໍມາຮອດນີ້ແຫຼະ ຫາກັນທາງລາຍ ເຫັນອ້າຍເປັນຂອງຕາຍ ເຮົາຂີ່ເຂົ້າໄປແລ້ວເຂົາເຈົ້າຊິຈັດການເອງ ຄົນດີ. ມາຮອດແລ້ວ ເຮົາກໍຊິຈອດລົດໃຫ້ເຂົາເຈົ້າມາ.